ພັດຊິແລ່ນມາຫາເຈົ້າ. ມັນຫຼົບໜ້າຫຼົບຫຼັງ. ມັນໄດ້ຮັບທັງປາກລຸ່ມປາກເທິງແມ່ນບໍ່? ນັ້ນແຫຼະ ເຮົາຈະເອົາກ້າຟາດປາກມັນແຫຼະ ປາກລຸ່ມປາກເທິງມັນນັ້ນແຫຼະ. ປາກເທິງມັນເອົາເບີ 18 ເອົາເບີ 15 ພັບ, ປາກລຸ່ມມັນເອົາສາກກະເບືອໄມ້ຂະຍູງຍັດເຂົ້າ, ຕຳໝາກເຜັດພ້ອມ ພີ່ນ້ອງ. ມັນຊິໄປໃສ? ມັນຊິຮ້ອງອາກໆຢູ່ພຸ້ນແຫຼະ. ມັນຕ້ອງເອົາຈັ່ງຊີ້ ພີ່ນ້ອງ ມັນຈັ່ງຊິຮູ້. ຍັດໃສ່ມັນຈັ່ງຊີ້ ມັນຈັ່ງຊິຕື່ນ. ຄັນບໍ່ມີໃຜເວົ້ານະ ມັນບໍ່ອາຍເດ້ພີ່ນ້ອງ. ມີຄົນເວົ້າມັນຈັ່ງຊິອາຍ. ດ່າມັນໂລດ ອີໜ້າຫຼ່ຽມ ວ່າຊີ້. ນ້ອງທະນະພອນຫົວ ອີໜ້າຫຼ່ຽມ ຂວັນຫົວບໍ່ມີແລ້ວ. ເຂົ້າໃຈຢູ່ ແຕ່ເຂົາຢາກດື້ດ້ານ, ດື້ດ້ານກະຢ່າມັນ, ດ່າມັນໄປເລື້ອຍໆ. ມັນຊິເກັ່ງປານໃດ? ມັນໄປທາງຜິດແຫຼະ, ມັນເດີນທາງຜິດແຫຼະ. ມັນຊິໄປແທ້ແມ? ເອົາລະ ມື້ນີ້ພີ່ນ້ອງ ຂ້າພະເຈົ້າມາປຽບທຽບໃຫ້ເຫັນວ່າຄິວບານີ້ ຖ້າຄິວບາລົ້ມລົງໄປ, ຄົນຄິວບາໃນຄິວບານັ້ນ, ຄົນຄິວບາໃນຟລໍຣິດານັ້ນ, ເຂົາຈະພາກັນໂປດກັບຄືນປະເທດ ໄປຫາພີ່ຫານ້ອງເຂົາ. ເຂົາຈະໄປລົງທຶນ, ເຂົາຈະໄປສ້າງໄປສາ, ເຂົາຈະນຳໂຮງຈັກໂຮງງານໄປ, ເຂົາຈະນຳເສລີພາບໄປ, ເຂົາຈະນຳແນວຄວາມຄິດທີ່ເປັນເອກະລາດເປັນເສລີໄປ. ຂ້າພະເຈົ້າເຊື່ອວ່າຄິວບາ ຖ້າປ່ຽນປຶບເປັນປະຊາທິປະໄຕ, ຂ້າພະເຈົ້າຊິໄປທຳອິດໂລດ, ຊິໄປທ່ຽວຄິວບາໂລດ. ທະເລມັນງາມ. ນີ້ບິນໄປ 4 ຊົ່ວໂມງໜຶ່ງພີ່ນ້ອງ. ແຕ່ທຸກມື້ນີ້ ຕອນໜຶ່ງລູກສາວຂ້າພະເຈົ້າຊື້ປີ້ຍົນໃຫ້ໄປຄິວບາ, ຂ້າພະເຈົ້າບໍ່ໄປ. ລູກສາວຖາມວ່າເປັນຫຍັງບໍ່ໄປ? ບໍ່, ແຕ່ຂ້າພະເຈົ້າບໍ່ໄປແລ້ວ ລາວກໍບໍ່ໄປອີກ. ລາວວ່າ ເອີຍ ເຂົາທຸກອີ່ຫຼີແມ່ນຄວາມເຈົ້າປ້າໆ ວ່າຊັ້ນ. ເອົາໃຫ້ 5 ດອນນີ້ ປາດໂທ້ ມັນດີໃຈ. ທຸກອີ່ຫຼີລາວວ່າ. ແຕ່ນ້ຳທະເລເຂົາງາມໃດ໋, ທະເລເຂົາງາມໃດ໋, ຫາດຊາຍເຂົາງາມໃດ໋. ເປັນບ່ອນທ່ອງທ່ຽວຂອງທຸກປະເທດ. ຄົນການາດາຢາກໄປຄິວບາ ເພາະທະເລມັນງາມ. ແຕ່ເຂົາໄປແລ້ວເຂົາຫຼາບ. ໜຶ່ງ ລະບົບການປົກຄອງ, ສອງ ມາແລ້ວເລື່ອງບໍລິການບໍ່ດີ, ສາມ ມາແລ້ວເລື່ອງຄວາມບໍ່ສະອາດ, ໂຮງແຮມບໍ່ໄດ້ມາດຕະຖານ. ເຫັນບໍ່? ມັນມີຫຼາຍຢ່າງເດ້ ເຂົາຈຶ່ງບໍ່ໄປ. ແຕ່ຄວນຈະເປັນຖົງເງິນຖົງຄຳ, ຄວນຈະເປັນບ່ອນຈະເລີນ, ແຕ່ກາຍບໍ່ຈະເລີນ ຍ້ອນອຸດົມການ ແລະ ຄວາມຄິດ. ຍ້ອນຢາກເປັນສັງຄົມນິຍົມ ເລີຍລົ້ມສະຫຼາຍລໍຄວາມຕາຍ ພີ່ນ້ອງ. ຢາກເປັນສັງຄົມນິຍົມ ລົ້ມສະຫຼາຍລໍຄວາມຕາຍ. ຄົນຄິວບາທີ່ໜີໄປຢູ່ຟລໍຣິດາ ກາຍເປັນຄົນມີເງິນມີຄຳ, ກາຍເປັນຄົນມີຄວາມຮູ້, ກາຍເປັນຄົນມີຄວາມຄິດ. ກໍແບບດຽວຄົນລາວທີ່ໄປຢູ່ອາເມລິກາ, ໄປຢູ່ການາດາ, ໄປຢູ່ບ່ອນອື່ນ, ກາຍເປັນຄົນສະຫຼາດຂຶ້ນ, ກາຍເປັນຄົນໄດ້ຮັບການສຶກສາ, ກາຍເປັນຄົນມີໂອກາດ, ມີເສລີພາບ ແລະ ມີປະຊາທິປະໄຕ. ຖ້າມີຄົນຄິດແບບນີ້ ບ້ານເມືອງເຮົາກໍຊິຈະເລີນ. ແຕ່ທຸກມື້ນີ້ມັນຄາໃຜ? ມັນຄາພວກບັກທອງລຸນ ບັກສອນໄຊນີ້ແຫຼະ. ມັນຄາພວກຜະເດັດການນີ້ແຫຼະ. ມັນຄາພວກແນວລາວມ້າງຊາດນີ້ແຫຼະ. ມັນຢາກມາກົບເກື່ອນພວກເຮົາ. ດັ່ງນັ້ນມັນຈຶ່ງລົງທຶນລົງຮອນໃຫ້ພວກກອງທັບຜ້າເຫຼືອງມາເດີນຫາສັນຕິພາບໃນອາເມລິກາວ່າຊັ້ນ. ວ້າວ ຢາກໄດ້ສັນຕິພາບໃນອາເມລິກາ, ຢາກໄດ້ຄວາມດັງ, ຢາກໄດ້ຄົນຮູ້. ພວກເດໂມແຄຣັດເອີຍ, ພວກຜີບ້າ. ເອົ້າ ໃຜເຊື່ອກໍເຊື່ອ ໃຜບໍ່ເຊື່ອກໍຟັງເອົາ. ມື້ໜຶ່ງເຈົ້າຊິຮູ້ດອກທ່ານເດີນາຍ. ລາຕີສະຫວັດ ບາຍບາຍກັນມື້ນີ້ ເພາະວ່າມື້ນີ້ເປັນມື້ພັກຜ່ອນວັນເສົາເນາະ. ໂຊກດີທຸກຄົນເດີ. ລາຕີສະຫວັດ good night ບາຍບາຍ see you tomorrow. Au revoir, merci beaucoup, bon après-midi, à la prochaine, à demain.